ກິນຫຼາຍແທ້. ບໍ່. ບໍ່ຖ່າຍເດີຈ້ະ. ບໍ່ຖ່າຍກໍຖ່າຍ. ເອົ້າ. ບໍ່ ກິນໂລດ. ເອົ້າ. ບໍ່. ເອົ້າ. ເອົາເອະ ໄປ. ຍ່າງ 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 ຍ່າງກ່ອນ. ໂອ້ຍເນາະ ເມື່ອຍເດ້ພີ່ນ້ອງເອີຍ. ທາງອ້າຍມີເງິນຢູ່ຈຳນວນ 450 ບາດ ແຕ່ວ່າເນາະ ອ້າຍຊິເກັບໄວ້ເປັນອັນນັ້ນເດີ ອ້າຍຊິສົມທົບເຮັດຫ້ອງນ້ຳຫ້ອງໃນເຈົ້າເດີເນາະ. ມີທາງພໍ່ເພິ່ນສົ່ງມາພີ່ນ້ອງເອີຍເນາະ ທາງພໍ່ລຸງທີ່ເອົາເງິນໃຫ້ເຈົ້າພັນກວ່າເມື່ອກີ້ນີ້ແຫຼະເນາະ ບາງມື້ອ້າຍເອົາມາໃຫ້ເຈົ້າຫັ້ນແຫຼະ. ຕອນແລກເພິ່ນວ່າຊິເອົາຊື້ຢູ່ຊື້ກິນ ແລ້ວບ່າວນິວແນະນຳເພິ່ນ ຜູ້ໃຫຍ່ໃຈດີເນາະ ເພິ່ນພິຈາລະນາເບິ່ງແດ່ເນາະພີ່ນ້ອງເນາະ ວ່າເປັນຈັ່ງໃດ. ໃຊ້ງົບໄປລວມໝົດນີ້ກໍປະມານໝື່ນປາຍໆນີ້ແຫຼະພີ່ນ້ອງເອີຍເນາະ. ຫ້ອງນ້ຳກໍບໍ່ແພງປານໃດດອກ ຊື້ໄມ້ຊື້ປູນຊື້ນັ້ນຊື້ນີ້ພີ່ນ້ອງເອີຍ ຊື້ບລັອກ. ອັນດັບແລກເຮົາຕ້ອງຊື້ແຊັງກ່ອນເນາະພີ່ນ້ອງເນາະ ຊື້ແຊັງວົງກົມຫັ້ນນະ ຈັກສີ່ແທ່ງ ສ່ຳເຮືອນນ້ອງສາຍຟ້າແຫຼະພີ່ນ້ອງເອີຍ. ເອົາຈັກສີ່ຫຼຸມ ສີ່ອັນ ທາງສີ່ແຊັງເພິ່ນເອີ້ນເນາະ ເປັນແຊັງບ້ານ. ເອົາ ພີ່ນ້ອງເອີຍເນາະ ໂຕເປີດຄລິບເປີດພາບມາໃນລົດໃນລາງເດີພີ່ນ້ອງເດີເນາະ ແດດສ່ອງຫູສ່ອງຕາພີ່ນ້ອງເອີຍ. ທາງບ່າວນິວກໍກຳລັງຊິເດີນທາງເຂົ້າໄປບ້ານນ້ອງນ້ອຍເນາະພີ່ນ້ອງເນາະ ມີຂ່າວດີຊິໄປແຈ້ງເພິ່ນພີ່ນ້ອງເອີຍ. ມີຂ່າວດີ ກໍບໍ່ຫຼວງບໍ່ຫຼາຍດອກພີ່ນ້ອງເອີຍເນາະ. ຂ່າວດີເປັນເງິນເນາະ ເງິນຈາກພໍ່ເພິ່ນຢູ່ຝັ່ງໄທຫັ້ນແຫຼະພີ່ນ້ອງເອີຍເນາະ ພໍ່ລຸງເພິ່ນເນາະພີ່ນ້ອງເນາະ ຢູ່ຝັ່ງໄທເພິ່ນຝາກເງິນມາ 450 ບາດພີ່ນ້ອງເອີຍເນາະ. ດຽວບັດນີ້ຊິເຂົ້າໄປແຈ້ງຂ່າວດີນ້ອງເພິ່ນກ່ອນບາດໜຶ່ງເນາະພີ່ນ້ອງເນາະ. ໄປແຈ້ງຂ່າວດີເພິ່ນເນາະພີ່ນ້ອງເນາະ. ບ່າວນິວມີແຜນວ່າພີ່ນ້ອງເອີຍເນາະ ບ່າວນິວມີແຜນວ່າຊິເປີດສົມທົບ ພີ່ນ້ອງເອີຍ ສົມທົບທຶນສ້າງຫ້ອງນ້ຳຫ້ອງໃນໃຫ້ນ້ອງນ້ອຍຫັ້ນແຫຼະພີ່ນ້ອງເອີຍເນາະ. ເຫັນນ້ອງເພິ່ນບໍ່ມີຫ້ອງນ້ຳຫ້ອງໃນ ກໍເລີຍວ່າຢາກສ້າງຫ້ອງນ້ຳຫ້ອງໃນໃຫ້ເພິ່ນວ່າຊັ້ນເນາະ. ກັບເງິນຈຳນວນ 450 ບາດນີ້ກໍເປັນເງິນກ້ອນແລກທີ່ເຂົ້າມາສົມທົບເຮັດຫ້ອງນ້ຳຫ້ອງໃນເດີພີ່ນ້ອງເດີເນາະ. ເຖິງອາດຊິບໍ່ຫຼາຍກະເປັນເງິນສົມທົບເນາະພີ່ນ້ອງເນາະ ເຮັດຫ້ອງນ້ຳຫ້ອງໃນໃຫ້ນ້ອງເພິ່ນພີ່ນ້ອງເອີຍ. ມື້ນີ້ກໍຂັບລົດຜູ້ດຽວພີ່ນ້ອງເອີຍເນາະ ທາງບ່າວຍາວກໍຍັງຢູ່ໃນເຮືອນນ້ອງຂວັນຢູ່ ກັບບ່າວຕູນກໍຍັງຢູ່ເຮືອນນ້ອງ ນ້ອງຫຍັງ ລືມຊື່ລະ. ບັດນີ້ກໍເລີຍວ່າຊິເຂົ້າໄປເຮືອນນ້ອງນ້ອຍຜູ້ດຽວ ແລ້ວກໍຊິພາພໍ່ແມ່ພີ່ນ້ອງມາເບິ່ງຖະໜົນຫົນທາງບ້ານນ້ອງນ້ອຍເລີຍ ເປັນແນວໃດພີ່ນ້ອງເອີຍ ເຂົ້າໄປເນາະ ໂຫດຢູ່ໃດ໋. ໃຄແຕ່ວ່າຝົນບໍ່ຕົກຫັ້ນແຫຼະພີ່ນ້ອງເອີຍ ຝົນຕົກນີ້ຍັງບໍ່ເວົ້າເລີຍເນາະ. ສຽງລົດກໍຊິດັງໂຄງໂຄງເຄງແດ່ພີ່ນ້ອງເອີຍ ເພາະວ່າລົດບ່າວນິວກໍຮ້າງແລ້ວ ເລີ່ມເພພັງໄປເບິດແລ້ວ ມັນເກົ່າແລ້ວ ບໍ່ຕິມັນພີ່ນ້ອງເອີຍເນາະ. ແດດກໍສ່ອງຫູສ່ອງຕາຢູ່. ເອົາ ພີ່ນ້ອງເນາະ ກາບທັກທາຍສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີພີ່ນ້ອງເດີເນາະ. ເຂົ້າມາຢູ່ໃນຊ່ອງບ່າວນິວສະພານບຸນເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ຜົມກະໄປຕັດມາແລ້ວພີ່ນ້ອງເອີຍ ບໍ່ຍຸຫຍ້າແລ້ວ ບໍ່ໄດ້ເປັນອັນໄອ້ໜຸ່ມຂະເໝນແລ້ວພີ່ນ້ອງເອີຍ. ບໍ່ຍາວແລ້ວ ມີພໍ່ແມ່ພີ່ນ້ອງເພິ່ນຄອມເມັນມາວ່າ ຜົມບ່າວນິວຄືອັນເດັກຂະເໝນແທ້ວ່າຊັ້ນເນາະ. ເພິ່ນເມັ້ນຫຍອກຊື່ດອກພີ່ນ້ອງເອີຍ ກໍເມັ້ນຫຍອກໄດ້ບໍ່ເປັນຫຍັງພີ່ນ້ອງເອີຍເນາະ. ເອົາ ເຂົ້າຮອດທາງເຂົ້າແລ້ວພີ່ນ້ອງເອີຍ ນີ້ປະມານນີ້ ທາງເຂົ້າກໍໄດ້. ເບິ່ງເດີ ອັນນີ້ຍັງບໍ່ເຫັນຈຸດຟີກພີ່ນ້ອງເອີຍເນາະ ເປັນທາງທຳມະດາຢູ່. ເບິ່ງໃນກ້ອງນີ້ຊິບໍ່ເຫັນຄຸ້ມຄັກປານໃດພີ່ນ້ອງເອີຍເນາະ. ມັນຊິເບິ່ງບໍ່ ແນມຕົວຈິງນີ້ແຮງບໍ່ເວົ້າພີ່ນ້ອງເອີຍ. ທາງໜ້ານີ້ເປັນໂສກລົງເລີຍນີ້. ປຶບ ປຶບ ນີ້ແຫຼະ ນີ້ພີ່ນ້ອງເອີຍ ບ່ອນນີ້ເປັນໂສກລົງເລີຍ. ຊັນເດ້ພີ່ນ້ອງເອີຍ ບໍ່ຊັນເດ້ນີ້ ມັນເປັນຮ່ອງນ້ຳ. ອຶບ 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 ພີ່ນ້ອງເອີຍ ທາງບ່າວນິວກະມາຜູ້ດຽວພີ່ນ້ອງເອີຍ ຊິເຂົ້າໄປແຈ້ງຂ່າວດີເພິ່ນກ່ອນນະພີ່ນ້ອງເນາະ. ຄືບ່າວນິວເວົ້າແຫຼະ ຊິເປີດສົມທົບເຮັດຫ້ອງນ້ຳຫ້ອງໃນໃຫ້ນ້ອງເພິ່ນພີ່ນ້ອງເອີຍ ເພາະວ່ານ້ຳບາດານກໍໄດ້ແລ້ວຫັ້ນນະ. ຫ້ອງນ້ຳຫ້ອງໃນນີ້ກະໄດ້ສ່ຳໃດເອົາສ່ຳນັ້ນແຫຼະພີ່ນ້ອງເອີຍເນາະ ເພາະວ່າກະບໍ່ ແລ້ວແຕ່ບຸນນ້ອງເພິ່ນພີ່ນ້ອງເອີຍ. ຖາມວ່າງົບເຮັດຫ້ອງນ້ຳນີ້ຫຼາຍບໍ່ ມັນກະ ຖາມວ່າມັນກະບໍ່ຫຼາຍບໍ່ໜ້ອຍໄດ໋ພີ່ນ້ອງເອີຍເນາະ. ຫ້ອງນ້ຳນ້ອງສາຍຟ້ານີ້ກະເຮັດໝົດຈັກໝື່ນວະ ໝື່ນໜ້ອຍນີ້ບໍ່ ໝື່ນໜ້ອຍໆນີ້ແຫຼະ. ແຕ່ກໍບໍ່ເຮັດໃຫຍ່ສ່ຳຫ້ອງອັນສາຍຟ້າກໍໄດ້ພີ່ນ້ອງເອີຍເນາະ ເຮັດສ່ຳວ່າຫ້ອງນ້ຳຫ້ອງດຽວນີ້ນະ ເຮັດເປັນຫ້ອງຖ່າຍພີ່ນ້ອງເອີຍ ຖ່າຍພ້ອມອາບພ້ອມຫັ້ນແຫຼະເນາະ ພໍໄດ້ຢູ່ໄຮ່ຢູ່ນາ ພໍມີຫ້ອງນ້ຳເຂົ້ານຳໝູ່ຫັ້ນນະ. ກໍເລີຍວ່າບ່າວນິວກໍຄິດວ່າເນາະພີ່ນ້ອງເນາະ ໂອ້ລົມກັບອ້າຍເພິ່ນແລ້ວ ອ້າຍຍາວ ອ້າຍຕູນກໍວ່າ ເອົາ ລອງເປີດສົມທົບລອງເບິ່ງ ບາງເທື່ອມີຜູ້ໃຫຍ່ເພິ່ນຢາກຊ່ວຍຢາກຊ່ອຍ ພໍໃຫ້ນ້ອງເພິ່ນມີຫ້ອງນ້ຳຫ້ອງໃນໃຊ້ຫັ້ນນະພີ່ນ້ອງເອີຍເນາະ. ມັນກະລາຄາກໍບໍ່ສູງແຮງ ບ່າວນິວຄິດວ່າກະໜ້າຈະໄດ້ຢູ່ດອກວ່າຊັ້ນເນາະ. ກໍເລີຍວ່າມີເງິນຢູ່ຈຳນວນ 400 ບາດພີ່ນ້ອງເອີຍເນາະ. ກະຖາມວ່າເຮັດຫຍັງໄດ້ບໍ່ ກໍຍັງເຮັດບໍ່ໄດ້ຢູ່ພີ່ນ້ອງເອີຍເນາະ ຍັງຊື້ຫຍັງບໍ່ໄດ້ຢູ່ ຈຳນວນ 400 ບາດນີ້ກະບໍ່ເປັນຫຍັງ ເຮັດເປັນເງິນສົມທົບເອົາເນາະພີ່ນ້ອງເນາະ. ເພາະວ່າຢາກຊ່ອຍນ້ອງເພິ່ນນະ ພໍໃຫ້ໄດ້ເຂົ້າຫ້ອງນ້ຳຫ້ອງໃນພີ່ນ້ອງເອີຍເນາະ. ກະຖາມວ່າຊິໄດ້ເປັນຫຼັງບໍ່ ບ່າວນິວກໍບໍ່ໝັ້ນໃຈວ່າຊິໄດ້ເປັນຫຼັງບໍ່ເນາະ. ຕ້ອງລໍເບິ່ງທາງພໍ່ແມ່ເພິ່ນ ຜູ້ເພິ່ນຕົ້ນສົງສານເພິ່ນສົມທົບເຂົ້າມາກ່ອນນະພີ່ນ້ອງເນາະ. ຊ່ອຍໄດ້ສ່ຳໃດເອົາສ່ຳນັ້ນແຫຼະພີ່ນ້ອງເອີຍ. ກໍຝາກພໍ່ແມ່ພີ່ນ້ອງພິຈາລະນາເບິ່ງແດ່ເດີພີ່ນ້ອງເດີເນາະ. ເຫັນແລ້ວກໍອີ່ຕົນພີ່ນ້ອງເອີຍ ເພາະວ່າຫ້ອງນ້ຳຫ້ອງໃນກໍບໍ່ມີຫັ້ນນະ. ເຂົ້າໃຈຄວາມຮູ້ສຶກເລີຍ ເພາະວ່າບ່າວນິວປວດນີ້ກະ ມື້ວານນີ້ປວດທ້ອງ ບໍ່ກ້າເຂົ້າໄປຂີ້ໃນປ່າ ກ່ອນນີ້ ບໍ່ກ້າເຂົ້າໄປຖ່າຍໃນປ່າພີ່ນ້ອງເອີຍ. ກໍເລີຍອັ້ນໄວ້ຈົນຮອດອັນພຸ້ນແຫຼະ ຮອດວັດເພິ່ນພຸ້ນແຫຼະພີ່ນ້ອງ ໄປຖ່າຍຢູ່ວັດ. ໂອ້ຍ ວ່າຊັ້ນເນາະ ພີ່ນ້ອງເອີຍ. ເລິກເຕີບເຂົ້າໄປໃນນີ້ກໍໄດ້ເນາະ ເລິກເຕີບໜຶ່ງຢູ່. ອຶບ ອຶບ ສວນໝາກໂມ ສວນອ້ອຍ ເຂົ້າມາກາຍສວນເພິ່ນອີກພີ່ນ້ອງເອີຍ ເລິກເຕີບ. ຄົນນັ້ນເພິ່ນຍ່າງໄປດົງເຫັນຜູ້ມື້ເຊົ້ານີ້ ໂອ້ຍ ວ່າຊັ້ນເນາະ ມັນໄກເຕີບພີ່ນ້ອງເອີຍ. ໜ້ານິວກໍຄືແຫຼ້ແທ້ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ໂອ້ ໃສ່ກະບໍ່ເຫັນແລ້ວ. ອຶບ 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 ບໍ່ເວົ້າເລີຍພີ່ນ້ອງເອີຍ ຖະໜົນຫົນທາງ ເຂົ້າມາລຳບາກເຕີບໜຶ່ງຢູ່. ເອົາ ໂອເຄພີ່ນ້ອງເອີຍເນາະ ຄືບ່າວນິວເວົ້າຫັ້ນແຫຼະ ດຽວໄປພົບໄປພໍ້ກັນຢູ່ເຮືອນນ້ອງເພິ່ນພຸ້ນແຫຼະເນາະພີ່ນ້ອງເນາະ. ໂດຍ ໃສນະ ເຮັດຫຍັງ? ລົງມາໄດ້ໄໝ? ພີ່ນ້ອງເອີຍ ມາຮອດເຮືອນຮອດຊານເພິ່ນແລ້ວລຽບຮ້ອຍ. ກິນອີກແລ້ວ ເຮັດຜູ້ສັງອັນນັ້ນ ໄປໃສ? ໂຫດຫຍັງ? 6 ໂມງ 6 ໂມງ ໄປຊະ ໄປ ໄປ ກິນຈົນເບັງອືດໆ ພີ່ນ້ອງ. ໂອ້ຍ ນ້ອຍເອີຍ ບໍ່ຫົວນຳເວີຍ. ໄປ ບັດນີ້ກໍມາຜູ້ດຽວພີ່ນ້ອງເອີຍ. ໄປ ໄປ ໄປ. ໂອ້ຍ ປະມານອີກຈັກ 2 ທິດນີ້ ນ້ຳໜັກຂຶ້ນ 5 ໂລຈັກ ພີ່ນ້ອງເອີຍ. ເພິ່ນກິນແຕ່ຂະໜົມ. ໃສ ໄປເອົາຕິ. ມັນພາວຍັງຢູ່ບໍ່ນີ້? ກິນແດ່ເດີ. ຫິວເຂົ້າຢູ່ບໍ່ນີ້ກໍໄດ້. ໃສແມ່ຫາດໂຕ? ບໍ່ເຫັນ. ແມ່ໂຕໄປແລ້ວຈັກ. ກິນຫຼາຍແທ້. ບໍ່. ບໍ່ຖ່າຍເດີຈ້ະ. ບໍ່ຖ່າຍກໍຖ່າຍ. ເອົ້າ. ບໍ່ ກິນໂລດ. ເອົ້າ. ບໍ່. ເອົ້າ. ບໍ່ເອະ ໄປ. ຍັງ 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 ຍັງກ່ອນ. ໂອ້ຍເນາະ ເມື່ອຍເດ້ພີ່ນ້ອງເອີຍ. ໄຂ້ອຶ້ງລຶ້ງຢູ່. ແມ່ເພິ່ນກໍໄປຫົດຢູ່ພຸ້ນພີ່ນ້ອງເອີຍ. ກຳລັງວ່າຊິຫົດບໍ ຫຼືແນວໃດ? ເອົາ ນັ່ງນີ້ກ່ອນ ກ່ອນຊິໄປ ມາ ດຽວອ້າຍຊິແຈ້ງເຈົ້າກ່ອນເນາະ ກ່ອນຊິໄປຫົດ. ຕະກູ ຕະກູ. ດຽວແປັບໜຶ່ງ. ໂອ້ຍ ຈິງຄົວເດ້ນ້ອຍເອີຍເນາະ ພີ່ນ້ອງເອີຍ. ວ້າ ແຕກຕ່າງກັນແຮງອີ່ຫຼີກັບມື້ມາມື້ແລກ. ເອີຍ ເອີຍ ພີ່ນ້ອງເນາະ ອາດຊິມາແຈ້ງຂ່າວດີເຈົ້າເດີ. ໂດຍ. ເປັນຂ່າວດີ ເຖິງຊິບໍ່ຫຼວງບໍ່ຫຼາຍ ກະຖືວ່າຂ່າວດີພີ່ນ້ອງເອີຍເນາະ. ໂດຍ. ທາງອ້າຍມີເງິນຢູ່ຈຳນວນ 450 ບາດ. 40 ບາດໄທ ຮູ້ບໍ່ເງິນລາວເປັນເທົ່າໃດ? ບໍ່ຮູ້. ບໍ່ຮູ້. ເປັນເງິນລາວນີ້ກະ 400 200,000 ກວ່ານີ້ແຫຼະ 200,000 ກວ່າກີບນີ້ແຫຼະ. ແຕ່ວ່າເນາະ ອ້າຍຊິເກັບໄວ້ເປັນອັນນັ້ນເດີ ອ້າຍຊິສົມທົບເຮັດຫ້ອງນ້ຳຫ້ອງໃນເຈົ້າເດີເນາະ. ມີທາງພໍ່ເພິ່ນສົ່ງມາພີ່ນ້ອງເອີຍເນາະ ທາງພໍ່ລຸງທີ່ເອົາເງິນໃຫ້ເຈົ້າພັນກວ່າເມື່ອກີ້ນີ້ແຫຼະເນາະ. ບາງມື້ອ້າຍເອົາມາໃຫ້ເຈົ້າຫັ້ນແຫຼະ. ຕອນແລກເພິ່ນວ່າຊິເອົາຊື້ຢູ່ຊື້ກິນ ແລ້ວບ່າວນິວແນະນຳເພິ່ນພີ່ນ້ອງເອີຍ ວ່າໄວ້ປະເປັນງົບສ້າງຫ້ອງນ້ຳບໍ່ວ່າຊັ້ນ ພໍ່ວ່າຊັ້ນເນາະ. ເພິ່ນກະໂອເຄ ຍິນດີ ເພິ່ນວ່າເນາະ. ທາງບ່າວນິວກະໂອເຄວ່າຊັ້ນ ກໍເລີຍວ່າຕົກລົງປົງໃຈກັນວ່າເກັບໄວ້ສົມທົບເຮັດຫ້ອງນ້ຳຫ້ອງໃນໃຫ້ນ້ອງເພິ່ນນະພີ່ນ້ອງເນາະ. ເຖິງບໍ່ເອົາໃຫຍ່ກະເອົາຫ້ອງສ້ວມ ຫ້ອງດຽວແຫຼະພີ່ນ້ອງເອີຍເນາະ ອາບນ້ຳ ສ້ວມນ້ຳຫັ້ນແຫຼະ ເອົາຈັກ 2 ແມັດ ແມັດປາຍຄູນ 2 ແມັດປາຍນີ້ແຫຼະເນາະ. ບໍ່ເອົາໃຫຍ່ປານໃດກໍໄດ້ ເພາະວ່າຢູ່ໄຮ່ຢູ່ນາເນາະ ບໍ່ເອົາໃຫຍ່ປານໃດເນາະ. ພໍໄດ້ແລ່ນເຂົ້າຖ່າຍຫັ້ນນະພີ່ນ້ອງເອີຍ. ກະວ່າງົບມັນຈັ່ງບໍ່ບານປາຍແດ່ພີ່ນ້ອງເອີຍເນາະ. ຄັນວ່າໄດ້ກະຊິເອົາທາງຊ່າງ ຈັ່ງວ່າອີກກັນເທື່ອໜຶ່ງອີກເນາະພີ່ນ້ອງເນາະ. ຄັນວ່າມີງົບມາພີ່ນ້ອງເອີຍເນາະ. ຍັງຂາດຫຼາຍຢູ່ພີ່ນ້ອງເອີຍ ຫາແຕ່ມີເງິນ 100 ກວ່າບາດພີ່ນ້ອງເອີຍເນາະ ເອີຍ 400 ກວ່າບາດ. ກະເວົ້າເລື່ອງຂາດນີ້ກະ ໂອ້ ຂາດຫຼາຍເດ້ພີ່ນ້ອງເອີຍ. ກະສູ້ໆເດີ ມີອັນເງິນໝົດໃນມືນະ. ມີເງິນຈຳນວນ 450 ບາດພີ່ນ້ອງເອີຍ. ດຽວຈັ່ງວ່າກັນເນາະພີ່ນ້ອງເນາະ ໃຫ້ພີ່ນ້ອງ ພໍ່ແມ່ພີ່ນ້ອງໃຈດີ ພໍ່ແມ່ຜູ້ໃຫຍ່ໃຈດີເນາະ ເພິ່ນ ພິຈາລະນາເບິ່ງແດ່ເນາະ ພີ່ນ້ອງເນາະ ວ່າເປັນຈັ່ງໃດ. ໃຊ້ງົບໄປລວມໝົດນີ້ກໍປະມານໝື່ນປາຍໆນີ້ແຫຼະ ພີ່ນ້ອງເອີຍເນາະ. ຫ້ອງນ້ຳກໍບໍ່ແພງປານໃດດອກ ຊື້ໄມ້ ຊື້ປູນ ຊື້ນັ້ນຊື້ນີ້ ພີ່ນ້ອງເອີຍ ຊື້ບລັອກ. ອັນດັບແລກເຮົາຕ້ອງຊື້ແຊັງກ່ອນເນາະ ພີ່ນ້ອງເນາະ ຊື້ແຊັງວົງກົມຫັ້ນນະ ຈັກສີ່ແທ່ງ ສ່ຳເຮືອນນ້ອງສາຍຟ້າແຫຼະ ພີ່ນ້ອງເອີຍ. ເອົາຈັກສີ່ຫຼຸມ ສີ່ອັນ ຖັງ ສີ່ແຊັງເພິ່ນເອີ້ນເນາະ ເປັນແຊັງບ້ານເຮົາເອີ້ນ ບ່ອນເກັບອຸດຈາລະຫັ້ນນະ ພີ່ນ້ອງເອີຍເນາະ. ເອົາຈັກສີ່ວົງ ວົງໜຶ່ງກໍຕົກຢູ່ປະມານວົງລະ 400-500 ບາດນີ້ແຫຼະຕິ ບໍ່ແພງປານໃດດອກຫັ້ນນະ. ມາເຮົາກໍຂຸດຂຸມບາດນີ້ ພີ່ນ້ອງເອີຍ ຂຸດຂຸມແລ້ວກໍບລັອກບາດນີ້ ພີ່ນ້ອງເອີຍ ບລັອກແລ້ວກໍປູນ ແລ້ວກໍໄມ້ ສັງກະສີ ພີ່ນ້ອງເອີຍເນາະ. ສັງກະສີກໍເອົາໝົດທຳມະດານີ້ແຫຼະໃສ່ ມັນຈັ່ງງົບບໍ່ບານປາຍ ພີ່ນ້ອງເອີຍເນາະ. ຝາກພໍ່ແມ່ພີ່ນ້ອງພິຈາລະນາເບິ່ງແດ່ເດີ ພີ່ນ້ອງເດີເນາະ. ຄອບຄົວນ້ອງນ້ອຍ ພີ່ນ້ອງເອີຍ. ເດ້ ຄືນັ່ງແນວນັ້ນບໍ່? ທ້ອງເພິ່ນ ໂອ້ ກິນເບິດມື້. ໂອ້ຍ ພີ່ນ້ອງເອີຍ ແມ່ຈະຫາບນ້ຳ. ກະແມ່ນ ລາວຫາບນ້ຳຢູ່. ທ້ອງເພິ່ນຕຸ້ຍ ບໍ່ພໍໃຈໄປຈັກ. ບໍ່. ມາມື້ແລກເຈົ້າບໍ່ໄດ້ຕຸ້ຍປານນີ້ໃດ໋. ຕຸ້ຍ. ຕຸ້ຍແທ້ບໍ່? ໄປ ມີແຕ່ຊັ້ນແຫຼະເດີ. ໄປຫົດອັນໝາກໂມໃສ່ແມ່ໄປ ໄປ ໄປ ລຸກ ອືດແທ້ ໝາກໂມນີ້. ຍ່າງກ່ອນ. ກະຍ່າງໂລດລະ. ເອົາ ດຽວ ເອົາໄມ້ນະ. ຝາກເຈົ້າຂອບມົກຂອບໃຈທາງພໍ່ເພິ່ນແດ່ເນາະ. ບໍ່ເປັນ. ເອົ້າ ບໍ່ເປັນອີຫຍັງ ຊິແກລ້ງຫົວ ວ່າໂລດ ນົບມືຂຶ້ນ. ບໍ່ເປັນ. ເອົ້າ ໝໍນີ້ສອນຕັ້ງຫຼາຍເທື່ອແລ້ວ. ອາ ກະສອນຄືບໍ່ເປັນ. ເອົາ ນົບມືຂຶ້ນ ສອນເອົາ. ເຮັດໄປພຸ້ນ. ເຮັດ ໄປພີ້. ເອົ້າ ໝໍນີ້ເປັນໄປແລ້ວບາດນີ້. ຍັງປູກໃໝ່ບໍ່ນະ ໃສ່ຝຸ່ນ? ລອງເບິ່ງ. ໄປ ຂອບໃຈ ອ້າຍຊິເມືອແລ້ວ ປະ ປະລົງຄຸອະ. ເວົ້າຍາກອີ່ຫຼີເນາະ. ໂຕຫັ້ນເວົ້າຍາກນັ້ນ. ມຶງກະຊິລ້ຽງນ້ອງນ້ອຍໄດ້. ຮະ? ມຶງບໍ່ເບິ່ງນ້ອງນ້ອຍ. ອາ ຫຍັງ? ມີແຕ່ເຈົ້ານົບມືຂຶ້ນເດີ ຂອບມົກຂອບໃຈທາງພໍ່ເພິ່ນ ແລ້ວກະອ້າຍຊິອອກແລ້ວ. ມາ ນົບມືຂຶ້ນ. ຂໍໃຫ້ພໍ່ເພິ່ນ ຂໍໃຫ້ພໍ່ເພິ່ນ ຢູ່ດີມີແຮງ ຢູ່ດີມີແຮງ. ຄວາມເຈັບບໍ່ໃຫ້ໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄວາມໄຂ້ບໍ່ໃຫ້ມີ. ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສິ່ງນັ້ນ. ສົມຄວາມມຸ່ງໝັ້ນ ສົມຄວາມມຸ່ງໝັ້ນ ປາດຖະໜາ ປາດຖະໜາ. ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ. ລ່ຳໆລວຍ ໆ ລ່ຳໆລວຍໆ. ສາທຸ ສາທຸ. ໂດຍ ກະຮຽນໄວ້ແດ່ເດີເນາະ. ໃສລູກໄປໃສນະ? ບໍ່ ໄປຫົດ. ຫົດໄດ້ໄໝ? ໄປ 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 ໄປຫົດ. ມັນເຜົາເຮົາ. ໄປຫາບນ້ຳບໍ່ນີ້? ໂດຍ. ໄປ. ດຽວອ້າຍເມືອກ່ອນເດີຊັ້ນເດີ. ໂດຍ. ໂອເຄ ຢູ່ດີມີແຮງເດີ. ໂດຍ. ໂດຍໆ ໄປພີ່ນ້ອງເອີຍ. ມື້ນີ້ກັບກ່ອນພີ່ນ້ອງເອີຍ ເພາະວ່າມີວຽກແດ່ ເມືອຕາເວັນແດ່ມື້ນີ້ພີ່ນ້ອງເອີຍ. ພີ່ນ້ອງ ຕາເວັນແດ່ພີ່ນ້ອງເອີຍ ມື້ນີ້ເນາະ. ເອົາ ພີ່ນ້ອງເອີຍ ຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີພີ່ນ້ອງເດີ. ໂດຍໆ.